ສະບາຍດີ ມື້ນີ້ຊິພາມາເບິ່ງເພິ່ນເຮັດຈັ້ນເນາະ ເຮັດຈັ້ນໃສ່ປາພີ່ນ້ອງ. ເພິ່ນກໍໄດ້ໄມ້ໄຜ່ຍາວປະມານ 2 ແມັດເນາະ ເອົາມາຜ່າເປັນແປດຊີ້ນີ້ເນາະ ແປດຊີ້ ແລ້ວກໍເອົາມາມັດນີ້ເນາະ ມັດບ່ອນນີ້ ເອົາເຊືອກໄນລອນມາຖັກບ່ອນນີ້ນີ້ ບ່ອນນີ້ ບ່ອນນີ້ ມັດໄວ້ ຖັກໄວ້ ເພື່ອບໍ່ໃຫ້ມັນສີກ ບໍ່ໃຫ້ມັນແຕກອອກໄປອີກ ຖັກໄວ້ແບບນີ້ເນາະ. ແລ້ວເພິ່ນກໍສານຕາໜ່າງເອົາມາໃສ່ເນາະ ຕາໜ່າງນີ້ເນາະ ແລ້ວເພິ່ນສານແບບສານແຫແບບມີແຂພີ່ນ້ອງ ບ່ອນນີ້ມີແຂ ບ່ອນນີ້ເນາະ ນີ້ ອັນນີ້ເປັນແຂຂອງມັນນີ້ ອັນນີ້ກໍເປັນແຂເນາະ ໝາຍຄວາມວ່າຂະຫຍາຍຕາ ເພີ່ມຕາອອກໄປເລື້ອຍໆເນາະ ແຂແບບນີ້ ແລ້ວກໍເອົາມາສຸບໃສ່ໄມ້ນີ້ທີ່ເພິ່ນຜ່າ ເພິ່ນກໍເຫຼົາໄມ້ເປັນເນາະ. ອັນນີ້ແມ່ນຈຳລອງການຫ້າງເນາະ ເຮົາວັດແທກຊະກ່ອນເນາະ ວັດແທກແລ້ວເຮົາກໍໄປຕັດສົ້ນມັນອອກໃຫ້ມັນພໍດີ. ຄັ້ງແລກເຮົາກໍຈົ່ງສົ້ນໄມ້ຂັດເກັດນີ້ຍາວໆໄວ້ເນາະ ເພື່ອວ່າເຮົາຈະຕັດ. ຕອນນີ້ແມ່ນເຮົາໃສ່ເຊືອກດຶງ ເຊືອກດຶງເວລາເຮົາຫ້າງເນາະ ທາງປາກມັນໂລ່ງແບບນີ້ ປາມັນຈະເຂົ້າໄປທາງນີ້ເນາະ ເຂົ້າໄປທາງປາກມັນນີ້ ແລ້ວເຂົ້າໄປຕຳສາຍນິກຢູ່ໃນນັ້ນ ແລ້ວຈັ້ນນີ້ ຄືແຕະນີ້ຈະລັ່ນກະລຶບລົງເນາະ ລັ່ນກະລຶບລົງ ອັດເອົາປານັ້ນໄວ້ ມັດສົ້ນໜຶ່ງໄວ້ກັນມັນຫາຍເນາະ ມັດສົ້ນໜຶ່ງໄວ້ກັນມັນຫາຍ ເວລາມັນລັ່ນແລ້ວມັນຊິຕົກໄປນຳນ້ຳເນາະ ເຮົາຕ້ອງໄດ້ມັດສົ້ນໜຶ່ງໄວ້ ໃສ່ແບບນີ້ໃຫ້ມັນໜັກ ເວລາມັນລັ່ນກະລຶບລົງ ມັນຈະລົງໄວເນາະ. ເວລາປາຖືກນະ ມັນຈະລັ່ນກະລຶບລົງໄວ ເພາະວ່າມັນມີຄວາມໜັກຢູ່ນີ້ ຢູ່ເທິງປາຍກະແຕະນີ້ເນາະ. ຈ່ອງລົງມາໃສ່ແບບນີ້ ແລ້ວກໍເອົາໄມ້ຂັດໄວ້ແບບນີ້ ນີ້ ນີ້ ຂັດໄວ້ແບບນີ້ພີ່ນ້ອງ. ເວລາປາມັນເຂົ້າໄປສູນສາຍນິກຢູ່ໃນຫັ້ນ ມັນຈະລັ່ນກະລຶບລົງເນາະ. ລັກສະນະຈຳລອງແບບນີ້ພີ່ນ້ອງ ຖ້າມັນລັ່ນກະລຶບລົງແບບນີ້ ນີ້ ປາເຂົ້າມັນຈະລັ່ນກະລຶບລົງແບບນີ້ ແລ້ວມັນກໍອັດເອົາປານັ້ນໄວ້ເນາະ. ປານີ້ກໍຕ້ອງໃຫຍ່ສົມຄວນລະ ຂະໜາດ 2 ໂລຂຶ້ນໄປນະເນາະ 2 ໂລ ຫາ 7 8 ໂລພຸ້ນແຫຼະ. ນີ້ທາງດ້ານໜ້າແບບນີ້ ຖ້າມັນລັ່ນລົງແລ້ວມັນຈະແຈບລົງມາອັດປາກແບບນີ້ເນາະ ອັດປາກຈັ້ນ. ນີ້ການເຮັດຈັ້ນນີ້ຖືວ່າສຳເລັດແລ້ວນີ້ ມີແຕ່ເອົາໄປໃສ່ ແຕ່ວ່າເຮົາຕ້ອງໄດ້ສານກະແຕະໃສ່ທັງສອງຂ້າງອີກ. ເວລາເຮົາຈະໃສ່ ສານກະແຕະໃສ່ທັງສອງຂ້າງນີ້ ເວລາເຮົາໃສ່ເພື່ອປ້ອງໃຫ້ປາມັນເຂົ້າມາຫາປາກຂອງຈັ້ນຫັ້ນເນາະ. ອັນນີ້ແມ່ນຈັ້ນໃສ່ປາພີ່ນ້ອງ.